ເຈົ້າ ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ເຮົາກໍມາເບິ່ງວ່າເຮົາຊິເຮັດກິນຫຍັງມື້ນີ້. ອັນນີ້ເຂົາເອີ້ນວ່າເມນູ ເສສວນ ເສສວນອີກຄັ້ງ ເສສວນອີກຄັ້ງ ທຸກໆວັນທິດຕອນແລງແມ່ນ ຄືຊິເຜັດເນາະ ເສສວນ ເຜັດໃດ ຊິເຮັດອັນນີ້ແຫຼະສູ່ພໍ່ແມ່ພີ່ນ້ອງກິນມື້ນີ້ຮະ. ຖ້າກິນນຳກັນເດີ. ມາເບິ່ງວ່າວິທີການເຮັດ ມັນກະງ່າຍໆ ເຊຟວາລີ ເພິ່ນລົງມືເຮັດດ້ວຍຕົນເອງ. ມັນຊິງ່າຍຫຼືມັນຊິຍາກ? ມັນກະງ່າຍໆ ເອົາແຈ່ວເສສວນມາ ແລ້ວກະເອົາມາໃສ່ໝໍ້ ແລ້ວກະຂົ້ວ ຂະຫຼົ່ນໄປຂະຫຼົ່ນມານີ້ແຫຼະ. ໃສ່ນ້ຳມັນອີກບໍ່? ບໍ່ໄດ້ໃສ່ນ້ຳມັນເດ້ ມີຫຍັງກະໃສ່ເລີຍ ເທລົງເລີຍ ເທລົງ ເທລົງ. ອ່ະ ກ້ອງກໍຊິບໍ່ນິ່ງ ບໍ່ນິ່ງແດ່ຈັກໜ້ອຍເນາະ ບໍ່ມີຂາກ້ອງ ມືໃໝ່ຫັດເຮັດຄລິບ. ຂາກ້ອງບໍ່ແມ່ນບໍ່ມື້ນັ້ນ ບໍ່ມີເງິນ ໄປໃສ ໄປຫາກິນ ເງິນບໍ່ພໍ ຫາກິນມີຄວາມສຸກເສີຍ ຂາກ້ອງກໍບໍ່ຊື້ ແນວມັນຊິໄດ້ເງິນນະ. ຈັກ 50 ບາດ. ບໍ່ຮູ້ບ່ອນເຂົາຂາຍ. ໂອ້ ແນວເຮັດຄາລາບາວຢາກ ບໍ່ກິນຄາລາບາວອື່ນ. ອັນນີ້ກໍຄືອົງປະກອບ ມີຜັກ ມີເຫັດ ມີຈອກ ແລະ ມີຫຍັງ ໃສ່ ອາຫານການກິນ ເນື້ອ ເນື້ອຍັງຢູ່ລຸ່ມ. ໂອ້ ເຫັນແລ້ວຈະເອົາໄປຊຸບໃສ່ຫັ້ນ ຄວ່ຳລົງ ຄວ່ຳລົງ. ປ້າດ ໂຕນ້ຳໄຫຼເຂົ້າລື່ນໆ ອີກໜ້ອຍໜຶ່ງນະ. ແລ້ວເຮົາຍັງຊິເອົາເປັດ ປີກເປັດມາໃສ່ຢູ່ນີ້. ຕີນໄກ່ ຕີນໄກ່ ໂອ້ ຕີນໄກ່ ຕີນໄກ່ພັດ ມື້ນີ້ຫາປ່ຽນເມນູ ຕີນໄກ່ ມື້ໜ້າປີກເປັດ ມື້ນີ້ຕີນໄກ່ ໂລດແຫຼະ. ມື້ນີ້ກິນຕີນເດີພີ່ນ້ອງເດີ. ບໍ່ແມ່ນຕີນອື່ນດອກ ຕີນໄກ່ ຕີນໄກ່ ຢ່າຄິດເລິກ ໂລດໄປໂລດມາ ມັນອັນນັ້ນແລ້ວກໍເອົານ້ຳໃສ່ ບໍ່ໃຫ້ນັ່ງ ນີ້ນ້ຳກິນນະ ນັ່ງນ້ຳ ຕົດອີກ ຢ່າໄປຂີ້ຊະ ມັນເປັນຕອນເຫຼືອງໆ ແລ້ວມັນບໍ່ແຊບ. ມີຂະໜົມພ້ອມ ຂະໜົມງານວັນເກີດ ໜຶ່ງ ມີວັນເກີດ ມີວັນເກີດ ວັນເກີດອາຈານສຸວັນໄຊເພິ່ນໄດ໋ມື້ນີ້ ມີເຄ້ກສອງຊັ້ນອີກ ທ່ານຜູ້ຊົມຖ້າເບິ່ງເດີ. ນີ້ນ້ອງເອີຍ ຄວັນກໍຄວັນເດ້ ບໍ່ແລ້ວມັນກໍຖືກເສື້ອຜ້າ ຂໍອະໄພເດີ. ເຂົາໃຫ້ສະໝັກໄດ໋ ຜູ້ໃດບໍ່ສະໝັກແລ້ວເຂົາເປັນຜີປອບ. ໂອ້ ຄືຊິແຊບຄັກພີ່ນ້ອງເອີຍ. ແຊບຄັກ ກໍແລ້ວແຕ່ ແນວໃດສະໝັກ 50,000 ນະ ກໍແລ້ວແຕ່ ສອງ ສະໝັກແລ້ວ ຄິວຊິອອກ. ນີ້ກໍຄືອາຫານການກິນຂອງເຮົາໃນມື້ນີ້ແຫຼະ. ເຮົາຊິມາເຮັດເສສວນກິນນຳກັນເລີຍ. ໄດ້ ບໍ່ເປັນແລ້ວ. ຄືຊິເຜັດຄັກ. ເຜັດ ເຜັດ ບໍ່ເຜັດລະເຂົາບໍ່ວ່າເສສວນ. ເຂົາເອີ້ນວ່າເສຫຍັງບາດນີ້? ເສຊື່ໆ ບໍ? ຈຸ່ມ ຄັນບໍ່ເຜັດແຫຼະ. ໄຟກໍໝົດ ຕ້ອງເລັ່ງໄຟແຮງໆ ມັນຈຶ່ງໂພດໄວໆ. ຖ້າໃຫ້ມັນໂພດ. ອໍ ເຈົ້າຕົ້ມຕີນໄກ່ຢູ່ລຸ່ມບໍ? ແມ່ນ ຕົ້ມໃຫ້ມັນເປື່ອຍ. ຕົ້ມຕີນໄກ່ ແລ້ວເຮົາກໍເອົາມາໃສ່ໃນນີ້. ເອົາມາໃສ່ໃນນີ້ ແລ້ວເຮົາກໍເອົາຜັກລົງ ເອົາລ່ອນລົງ ນີ້ເດ້. ມັນສຸກແລ້ວກິນ ຍັດໃສ່ປາກ ແລ້ວກໍບ້ວນໄປບ້ວນມາ ເອົາກະດູກມັນອອກ. ມີລ່ອນ ກໍມີເຫັດ ກໍມີຜັກກະຫຼ່ຳຢູ່ທາງລຸ່ມ ມີໝາກເຜັດແດ່. ເຮົາເນັ້ນເຫັດເດ້ ບາດນີ້ເຮົາເນັ້ນເຫັດ ເຮົາມັກກິນໂຕໃດແລ້ວເຮົາເນັ້ນໂຕນັ້ນໂລດ. ແລ້ວກໍມີຂະໜົມ. ຈັນເມສາຄືບໍ່ມາຫວາ? ຈັນເມສາໄປໃສເຮີ້ຍ? ຄືບໍ່ແຊບ ບໍ່ແຈ່ວແບບນີ້ ໂຕນີ້ຫະ. ມັນເປັນອັນໃດເຮີ້ຍ? ຈັກ ບໍ່ຄືເກົ່າຄືເດີມບໍ? ຄືບໍ່ແຊບ. ແຊບບໍ່ແຊບກໍກິນກັນເດີທ່ານຜູ້ຊົມ ແຊບແນ່ນອນ. ມັນມີສອງແບບວ່າ. ຜູ້ໃດຢາກໃຫ້ຣີວິວອັນເສສວນໃຫ້ນີ້ ຕິດຕໍ່ເຂົ້າມາໄດ້ເດີ. ຊິບອກວິທີດອກ ຄັນບໍ່ເປັນນະ. ວນ ແນວຮູ້ວ່າມັນບໍ່ມາໃຫ້ຊວນແລ້ວວ່າ ກິນຂະໜົມ. ເຈົ້າຂອງວັນເກີດຊວນແລ້ວເດີ ຜູ້ບ່າວຜູ້ແພ້ວມາ. ຜູ້ບ່າວກໍບໍ່ມີດອກທ່ານຜູ້ຊົມເອີຍ ເຖົ້າແລ້ວ. ຊວນໃຜໃຜກໍບໍ່ຢາກມາ ເຂົາຢ້ານຄຸກ. ຢ້ານຖືກຂົ່ມຂືນ. ເຂົາຢ້ານເຮົາຄຸກເຂົາ. ຈົບແລ້ວກໍເອົາໃໝ່. ອ່ະ ພໍເວລາຊວນມາໄດ້ແມ ໃຫ້ລາວມາກິນນຳນີ້. ມັນເດືອດ ມັນເດືອດແລ້ວ ມັນຫຍັງນະ? ອັນນີ້ຮະ ເມສາໄດ້ຫຍັງມາ? ອັນນີ້ນະມາໃຫ້ເຈົ້າລິງ. ສົ່ງຄຸນພໍ່ຄ່ະ ໝາກກະຖິນ ເອົາໝາກກະຖິນມາຈ້າງພໍ່ແມ່ບອຍລີດສົ່ງນະ ສອງໂຕ. ລາວບໍ່ມາບໍ່ແມ່? ຈັກໜ້ອຍກໍໄດ້ກິນພີ່ນ້ອງເອີຍ. ມີດຣອນ ມີ ຍົກຂຶ້ນມາເລີຍເດີແມ່ ຕີນໄກ່ນະ. ເອົາໄປ ກິນ ແລ້ວກໍຂ້າງໝໍ້ພຸ້ນ ຂ້າງໝໍ້ ຕີນໄກ່ ຂ້າງໝໍ້ຫຍັງ? ຂ້າງໝໍ້ໜໍ່ໄມ້. ເອົ້າ ໜໍ່ໄມ້ຫັ້ນມັນຈືດແລ້ວແມ່ນບໍ່? ຕົ້ມໃໝ່ອີກບໍ່? ຈັກວ່າອີນາຍນະ ເຫັນອີນາຍນະຄ້າງ. ຈັກໜ້ອຍໄຟໄໝ້ໝໍ້ອີກແລ້ວຕິ. ໝາກນາວເຮົາມີບໍ່? ມີ ຕູ້ເຢັນ. ຮະ? ມີຕິ ຕິ ແຕ່ມີຕິນັກລົງທ້າຍ ຄືຊິບໍ່ມີ. ເສສວນ ອັນນີ້ນັ້ນລະພີ່ນ້ອງເອີຍ ນີ້ລະເສສວນ ໃສ່ຕີນໄກ່. ຜູ້ນັ້ນກໍແກະບັກກະຖິນ ຊິຕຳໝາກຫຸ່ງມື້ອື່ນ ເມນູຕໍ່ໄປເດີພີ່ນ້ອງ. ເຈ້ເພິ່ນພາຍິ້ມວ່າຊັ້ນ ຊິໄດ້ເຂົ້າກອງ. ບອກຍາຍມາລີວ່າ ດຽວຕີນໄກ່ຈົ່ງໃຫ້ເຕັງເດີ ຄືຊິຕຳບັກຫຸ່ງວ່າ. ສະບາຍດີເດີພີ່ນ້ອງ ເບື້ອງຊົນລາວທັງຫຼາຍ. ແກະໝາກກະຖິນໄວ້ ມີພໍ່ເຖົ້າ ໄປສັ່ງນັ້ນແຫຼະຈຸດເດ້ ຫຶ ໄປບອກສະບູຊື້ໂຊດາມາແດ່. ເພິ່ນວ່າໃດ? ຂ້ອຍຊິບອກມັນ. ໂອ້ ກະບອກລະ ປ້າ ໂຕລາຍງານຄັກແນ່. ແມ່ນຫຍັງ ອ້າວ ຢ້ານລະພາວ່າ ຢ່າສັ່ງເດີ ຢ້ານມັນຫາຍ. ເອົາ ກະຂ້ອຍບອກວ່າໃຫ້ໂທຫາຕາບູ. ຜິດກັນລະເດີພີ່ນ້ອງ ຄລິບນີ້ເພງເທົ່າໃດ? ຍາຍມາລີກໍເຢັນຢູ່ ໄອ້ຕຸ່ມນັ່ງຟັງຄຸນລູກ. ເຢັນ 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 ຕິດແອຢ່າງດີ ຫໍພັກກະ. ບັດນີ້ກະເຖິງຂັ້ນຊີມ ແຊບຈັ່ງຊີ້ເລີຍ ເຜັດກະເຜັດ. ແຊບ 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 ພີ່ນ້ອງ ເດັດແນ່ນອນມື້ນີ້. ໂທໂລດຍາຍ ມັນຈຶ່ງອັນນ່ະ. ພໍແລ້ວ ພໍແລ້ວ. ຕິດຕາມ ກົດໄລ ກົດແຊໃຫ້ແດ່ເດີ.